ມື້ນີ້ກັບເຂົ້າຊ່າງມີ ມາເຂົ້າຮົ່ມພີ້ລະ. ເອົາ ມັນຊິຕົກເຫ່ຍແລ້ວ. ໃຫ້ຊ່າງບໍ່? ອັນ ບໍ່ຊ່າງ ຂຶ້ນບໍ່ໄດ້ເດ້ນີ້ ຕົກຕຸລຸຍໄດ້ເດ້ນີ້. ເອິບ ໂອ້ຍ ຊ່ວຍ ປ້ານ້ອງລັງບໍ່? ໂອ້ ສະບາຍດີເດີປ້າເດີ. ສະບາຍດີບໍ່? ໂດຍ ສະບາຍດີຈ້າ. ສະບາຍດີ ເດີ. ແມ່ນບໍ່? ຄັນບໍ່ຖືກເພິ່ນເອົາເມືອກັບໄດ໋. ເອົາດີໆໄດ໋. ໃຫ້ໂອກາດອີກເທື່ອໜຶ່ງນະ. ເຮັດ ເຮັດ ໂອ້ ເພິ່ນໃຊ້ຈັ່ງຊີ້ເນາະ. ພາກແຂກກິນຫຍັງເດ້ເນາະ? ຕົ້ມໝາກບວບ ຕົ້ມໝາກບວບ. ເນາະ ພາກັນນັ້ນຄຸມເຕົາໄຟຢູ່ພີ່ນ້ອງເນາະ. ຄົນງານຈະກິນຕົ້ມໝາກບວບເດ້. ໃສ່ເບິ່ງພີ່ນ້ອງເນາະ ພາເພິ່ນມາເບິ່ງ ແມ່ນໃຜເດ້ເນາະ ມາຢູ່ໃນເຮືອນນີ້? ປ້າໄດ້ມາ ປ້ານ້ອງລັງບໍ່? ໂອ້ ສະບາຍດີເດີປ້າເດີ. ສະບາຍດີບໍ່? ໂດຍ ສະບາຍດີຈ້າ. ສະບາຍດີເດີ ເດີ. ໂອ້ ເນາະ ຢ່າຄືພໍ່ນ້ອງລັງເນາະ. ໂດຍ ຍັງພໍ່ມັນໄດ້ ລູກເອີຍ ລູກເອີຍ ສະບາຍດີ ໂດຍ ສະບາຍດີເຈົ້າ. ລູກເບິ່ງລູກແຍງ ໂດຍ. ຢາກເຮືອນແມ່ລູກ ລູກຮັກລູກແພງລູກເອີຍ. ໂດຍ ອ່ອນລູກ ອ່ອນລູກເລີຍ. ໂດຍ ມາຮອດກໍໃຫ້ພອນກັນໂລດບາດນີ້ເນາະ. ໃສ່ ຂໍເບິ່ງນຳແດ່. ສະບາຍດີເດີແມ່ນ້ອງຮັງເດີ ແມ່ພອຍອັນນີ້ເນາະ. ໂດຍ ອັນນີ້ມີປ້າລຸງຖາມວ່າ ນ້ອງລັງຜູ້ຍິງຫຼືຜູ້ຊາຍ ເພິ່ນວ່າ. ເປັນຜູ້ຍິງເດີພີ່ນ້ອງເດີເນາະ ຈະຄືຜູ້ຊາຍແດ່ຈັກໜ່ອຍ. ໂອ້ຍ ປົບໄປໃສນ້ອງລັງ ອັນນັ້ນມາພີ້ນະ. ເນາະ ອີໃສ ສະບາຍດີປ້າລຸງແລ້ວບໍ່? ເລີຍເນາະ. ໂອ້ຍ ແຮ່ງຮູ້ຈັກກັນໄປເຫິງໆ ບັດແຮ່ງຊິອາຍບໍ່ໄດ້ເດ້ເນາະ. ບໍ່ໄດ້ ບໍ່ໄດ້ເດີ ບໍ່ໄດ້. ເອົາ ຫຍອກນ້ອງເພິ່ນພີ່ນ້ອງເນາະ. ໂອ້ ຄືໃສ່ຫຼາຍອັນແທ້ແມ່ນີ້. ໃສ່ທັງຄຽງ ໃສ່ທັງອັນນີ້ ມັນແມ່ນບໍ່ລະບັດນີ້? ຮະ ມັນແມ່ນຢູ່ບໍ່ແບບນີ້ເນາະ? ປົກກະຕິເຂົາເຈົ້າຊິໃສ່ແຕ່ເຕົາ ມັນແຕກ. ໂອ້ຍ ບໍ່ແມ່ນ ບໍ່ແມ່ນຂຶ້ນໄປນັ່ງມັນບໍ່ຈັກ. ໂອ້ຍ ບໍ່ໄດ້ຂຶ້ນໄປນັ່ງມັນແຕ່ວ່າ. ບໍ່ ເອົາເນາະ ຂໍໂທດຂໍອະໄພພີ່ນ້ອງເນາະ ເວົ້າຫຍອກທາງຕູ້ແມ່ເພິ່ນເນາະ. ໃສ່ ໃຫ້ປ້າລຸງເພິ່ນເບິ່ງແດ່. ເອົາ ໃສ່ ເອົາ ເກັບໄດ້ບາດນີ້. ເອົາ ໂດຍ ໂດຍເນາະ ເອົາ ໂດຍ ເອົາ ພີ່ນ້ອງເອີຍເນາະ ເຮົາກໍບໍ່ເຄີຍໃຊ້ ຫາກະເຄີຍເຫັນຢູ່ ແຕ່ວ່າບໍ່ໄດ້ເຄີຍໃຊ້ຈັກເທື່ອເນາະ. ເຄີຍເຫັນເພິ່ນເອົາໄປເປົ່າຕີພ້າ ແຕ່ມັນກໍໃຊ້ດີເອງ ໃຊ້ດີແຮງ. ປັດໄຟເຂົ້າຕາເນາະ. ອອກມາແຕ່ມື້ໃດແມ່ປ້ານີ້? ມາເຊົ້ານີ້ ມາເຊົ້ານີ້ ມາແຕ່ຈັກໂມງ? 8 ໂມງ 8 ໂມງ. ແມ່ມາຢູ່ ຈັກໜ້ອຍຊິລຸກມາ. ໂອ້ ບໍ່ ອອກມາແຕ່ບ້ານເຈົ້າຈັກໂມງເກາະ? ອອກແຕ່ບ້ານເຮົາ ໂອ້ຍ 6 ໂມງ 7 ໂມງ. ໂອ້ ໄກເນາະ. ໂດຍ ໂດຍ ໂດຍເນາະ. ໄປຢ້ຽມຢາມພີ່ນ້ອງມັນ ຜົວມັນ ຜົວໃນໄທ ຜົວເຈົ້າບໍ່? ຜົວພີ່ນ້ອງມັນ ຜົວພີ່ນ້ອງ ມັນເອື້ອຍ ເອື້ອຍຜົວ. ໄປໂຮງໝໍພຸ້ນບໍ່? ນີ້ ອັນນີ້ບ້ານເພິ່ນ ບ້ານຫົວຮອກ. ຫົວຮອກອັນລະນະ ນັ້ນ ມາໄປຢາມນ້ອງ. ໂດຍ ໃສ່ນ້ອງລັງມາແປໃຫ້ຟັງເບິ່ງຢູ່ຫະ ມາແປໃຫ້ຟັງເບິ່ງຢູ່ຫະ. ອ້າວ ລາວເວົ້າຫຍັງ ແປໃຫ້ອ້າຍຟັງແດ່. ໄປ ຊິໄປຫາຍາດ ມາຢ້ຽມຍາດປ່ວຍຢູ່ບ້ານນອກ. ເນາະ ຂ້ອຍໂລດບໍ່ເຂົ້າໃຈ ຂໍໂທດຂໍອະໄພພີ່ນ້ອງເນາະ. ເນາະ ມື້ນີ້ມີແນວຊິມາຫາອີກເດີ ມື້ນີ້ເດີ. ອອກມານອກພີ້ ບໍ່ໄຫວ ພັດໄຟເຂົ້າຕາ. ໂອ້ ໂອ້ ໄດ້ຫຍັງໃຫ້ສູ່ຊ່າງກິນມື້ນີ້? ຊ່າງຢາກກິນໝາກບວບ. ໝາກບວບບ້ານເຈົ້າເອີ້ນແມ່ນຫຍັງ? ວ່າໄດ້ໃດ? ກ້ວຍນ້ອງ. ຮະ? ກ້ວຍນ້ອງ. ກ້ວຍນ້ອງ ກ້ວຍນ້ອງ. ໂອ້ ຕ້ອງຂຶ້ນຈັກເທື່ອລະເຮືອນມື້ນີ້? ບໍ່ໄດ້ຂຶ້ນແລ້ວ. ຍັງບໍ່ໄດ້ຂຶ້ນຢູ່ເນາະ ເພິ່ນຍັງບໍ່ແລ້ວຄັກເນາະ. ເງິງໄດ້ຂຶ້ນກໍໄດ້ ເພາະວ່າໃຫ້ເພິ່ນຕອກແປ້ນປູແລ້ວຮຽບຮ້ອຍຊະກ່ອນເນາະ ຈຶ່ງຂຶ້ນເນາະ. ເອົ້າເນາະ ພຸ້ນແຫຼະ ຖ້າຢູ່ເທິງໄປຖາມເພິ່ນດູມີຫຍັງມານະ. ໄປ ແລ້ວຈັ່ງອັນນັ້ນເນາະ. ບໍ່ໃສ່ຮອດເກີບເນາະ ຊ່າງເນາະ. ເຮົາເຮັດເອງເຮົາ ມັນບໍ່ເປັນຫຍັງດອກເນາະ. ຮັບໄມ້ອັນນີ້ອີກເດີ. ເຮັດແຊວໆຢູ່ ພີ່ນ້ອງເອີຍ. ຮອດຂັ້ນຕອນນີ້ເລີຍເດີ ພີ່ນ້ອງເດີເນາະ ບ້ານໜອງລັງ. ກຳລັງປູແຜ່ນ ແປ້ນປູ ພີ່ນ້ອງເນາະ ລໍຖ້າທາງໄມ້ເຊື້ອລານຳອີກເນາະ. ແຕ່ພາປ້າລຸງຂຶ້ນໄປເບິ່ງເລັກໆນ້ອຍໆ ພີ່ນ້ອງເນາະ. ໂທ້ ເຮັດວຽກບາດນີ້. ໂອ້ ເປັນສູດເດີພີ່ນ້ອງເດີ. ເນາະ ທາງພໍ່ຊ່າງເພິ່ນມື້ນີ້ຢຸດເນາະ ພໍ່ຊ່າງເພິ່ນເນາະ. ເພິ່ນໄປກົບໄມ້ຢູ່ບ້ານສະແລ້ວ. ໂອ້ ກົບໄມ້ຢູ່ບ້ານສະແລ້ວ. ໂອ້ ພີ່ນ້ອງເນາະ ເພາະວ່າມີທາງບ່າວຊຽງເພິ່ນເດ້ພີ່ນ້ອງເນາະ ກຳລັງລົງມືຢູ່ຫັ້ນເນາະ. ກໍມີຄອມເມັນຢູ່ພີ່ນ້ອງເນາະ ຫຼາຍທ່ານຢູ່ພີ່ນ້ອງເນາະ ວ່າເດ້ ບ່າວຊຽງຄືບໍ່ໃຫ້ທາງພີ່ເພິ່ນເຮັດໃຫ້ແລ້ວກ່ອນວ່າຊັ້ນຊະເນາະ. ອັນນີ້ທາງບ່າວເຜິ້ງກໍບໍ່ຮູ້ຄືກັນເດ້ພີ່ນ້ອງເດີເນາະ ຈັກອັນເພິ່ນໂອ້ລົມກັນແນວໃດເນາະ. ທາງຊ່າງເພິ່ນກໍສຸດແລ້ວ ສຸດແຕ່ຢາກເຮັດໃຫ້ມັນແລ້ວເນາະ ຊ່າງເນາະ. ອັນມື້ນີ້ເພິ່ນກົບໄມ້ສາຍດຽວຜູ້ດຽວບໍ່ ພໍ່ຊ່າງນັ້ນນະ? ກົບຜູ້ດຽວ. ໂດຍ ເຮັດ ອັນນີ້ເພິ່ນບໍ່ໄດ້ມີປາກກາຈັບເດ້ພີ່ນ້ອງເນາະ ໃຊ້ເປັນແບບວ່າໃຊ້ເຄື່ອງມືທີ່ແບບວ່າມີອ້ອມລອບຂ້າງຫັ້ນນະ ວ່າຊັ້ນຊະເນາະ. ໃຊ້ໄມ້ໜີບເອົາພີ່ນ້ອງເນາະ ມັນບໍ່ມີອັນນັ້ນເດ້ ບໍ່ມີປາກກາເຫຼັກເນາະ. ປົກກະຕິແລ້ວບ້ານເຮົາພີ່ນ້ອງກໍສ່ຳນີ້ແຫຼະ ນີ້ກໍຖືວ່າໂອເຄແລ້ວ ອັນນີ້ກໍໄດ້. ໂທ້ ປ້າລຸງເພິ່ນວ່າ ເບິ່ງໃນຄອມເມັນພີ່ນ້ອງ ເພິ່ນວ່າ ເບິ່ງກົກເສົາ ກົກເສົາໜຶ່ງຈັກຂ້າງໃດ ມັນຢາກບິດບໍ່ເພິ່ນ. ມັນຢາກບິດກໍຫາກປັບໄດ້ຢູ່ພີ່ນ້ອງເນາະ ນ້ອຍເນາະ ໄດ້ຢູ່ບໍ່? ມັນຢາກອຽງໜ້ອຍໜຶ່ງຊິດອກ. ໂອ້ ຫຼັກຍັງບໍ່ໄດ້ທັນໃສ່ນັອດພີ່ນ້ອງເນາະ ກໍເລີຍຈັ່ງຊີ້ ຫຼືວ່າຫຼັກໃດ? ຮູປູນມັນຂຶ້ນເທິງ ມັນຈະບິດ. ອໍ ຮູປູນມັນອຽງ. ເສົາ ເພິ່ນຫຼໍ່ເສົາອັນມາແລ້ວເພິ່ນສຽບຮູນັອດຜິດພີ່ນ້ອງເນາະ ທາງເພິ່ນ ທາງຫຼໍ່ເສົາຫັ້ນນະເນາະ ມັນເລີຍເຮັດຢາກອຽງໜ້ອຍໜຶ່ງ. ດຽວທາງອ້າຍເພິ່ນຊິເຈາະໃຫ້ໃໝ່. ເນາະ ເຄີຍລົງຄລິບໄປພີ່ນ້ອງເນາະ ບ້ານນ້ອງປັອບປີ້ ລົງຄລິບໃນບ້ານນ້ອງປັອບປີ້ໄປ. ເນາະ ທາງຝັ່ງໄທເພິ່ນວ່າເພິ່ນກໍປູຈັ່ງຊີ້ແຫຼະ ເພິ່ນວ່າເນາະ. ທາງບ້ານເຮົາຫາກໍເຫັນຊ່າງເພິ່ນຜູ້ນີ້ພີ່ນ້ອງເນາະ ຊຸດນີ້ທີ່ປູແນວນີ້ເນາະ. ແລ້ວມີປ້າລຸງ FC ທ່ານໜຶ່ງພີ່ນ້ອງເນາະ ບ້ານເຈົ້າປູແນວໃດເພິ່ນວ່າ ຂຶ້ນກະໂດດແຕ່ຕົ້ນໝາກພ້າວລົງມາປູບໍ່ ເພິ່ນວ່າພີ່ນ້ອງ. ໂອ້ຍ ຂ້ອຍກໍ ເຈົ້າຄືມາສ້າງສີສັນແທ້ລະບາດນີ້ເນາະ. ໃນຄອມເມັນພີ່ນ້ອງ ມີດອກຄົນໜຶ່ງເນາະ. ອັນນີ້ກໍເວົ້າເຖິງ ບໍ່ໄດ້ວ່າເພິ່ນດອກພີ່ນ້ອງເນາະ ກໍເວົ້າເຖິງເພິ່ນສ້າງສີສັນຫັ້ນນະ. ມີຢູ່ບໍ່ ອັນພໍ່ຊ່າງ ໂດດແຕ່ຕົ້ນໝາກພ້າວລົງມາປູ? ບໍ່ມີເດ້ເນາະ. ບໍ່ມີແຫຼະ ໂດດ ໂອ້ຍ ໂດດແຕ່ຕົ້ນພ້າວບໍ່ໄດ້ເດ້ ແຕ່ຂຶ້ນຍັງບໍ່ໄດ້ ຂຶ້ນຍັງບໍ່ໄດ້ເນາະ. ເອົາເນາະ. ເອົາ ທາງພໍ່ລຸງເພິ່ນສະຕັອກໄວ້ໜ້ອຍໜຶ່ງພີ່ນ້ອງເນາະ. ທາງພໍ່ລຸງເພິ່ນ ທາງທ່ານເພິ່ນວ່າບໍ່ມັກສຽງກົບເນາະ ມັນຮ້ອງບໍ່ມ່ວນເພິ່ນວ່າ. ແມ່ນແຫຼະພີ່ນ້ອງເນາະ ເພາະເຮົາຟັງໃນຈໍ ຫຼືວ່າໃນວິດີໂອ ໃນຄລິບຫຍັງນີ້ ເວລາສຽງນີ້ມັນແບບ ມັນແຮງນະ ໄມມັນດູດເຂົ້າເນາະ ກໍເລີຍສະຕັອກໄວ້ໜ້ອຍໜຶ່ງ. ໂອ້ ຖ້າວ່າເຮົາຕອກແລ້ວເຮົາກົບນີ້ ມັນກໍອັນຕະລາຍຕໍ່ໃບກົບເຮົາເນາະພໍ່ເນາະ. ບໍ່ໄດ້ເປັນຫຍັງເດ້. ຮະ ໃບກົບມັນບໍ່ກິນບໍ່? ໂອ້ ແລ້ວກໍຕອກຕຳລົງອີກ. ເພິ່ນໃຊ້ອັນ ບໍ່ໃຫ້ຕອກມັນເລິກເລີຍນະ. ເອົາ ຕຶບ ໂອ້ ມັນຊິໜີບມືເດ້ນີ້. ໂອ້ ເພິ່ນຕອກໃຫ້ມັນມິດກ່ອນ ວ່າຊັ້ນຊະ. ສົມມຸດວ່າມັນຍັງສູງຢູ່ນີ້ກໍຕໍ່ຕົວນີ້ລົງ ຄັນມັນພຽງກັນແລ້ວກໍ ພໍ. ພໍ. ອັນນີ້ເພິ່ນຊິຕິດແປ້ນປູກ່ອນແລ້ວຈຶ່ງກົບເນາະ. ຕິດກ່ອນ. ໜ້າໄມ້ເຮົາກໍຊິເສຍບໍ່ຫຼາຍພີ່ນ້ອງເນາະ ເພາະວ່າ ມັນຈະພຽງກັນເລີຍ. ໂດຍ ແບບມັນພຽງໜ້າພຽງເລີຍ ເຮົາອາໄສວ່າໜ້າມັນພຽງ. ທັງພື້ນບໍ່ໄດ້ກົບເນາະພໍ່ເນາະ ເພາະວ່າເຮົາບໍ່ໄດ້ໃຊ້ທັງພື້ນມັນ. ຄັນກົບມັນຈະລຸມ ມັນກໍບໍ່ພຽງກັນ. ມັນກໍບໍ່ພຽງຄືເກົ່າເນາະ. ແຜ່ນໜາແຜ່ນບາງ. ໂດຍ ຕ້ອງເອົາທາງໜ້າຢ່າງດຽວ. ໂດຍ ໂຕລະ 2 ເຊັນເຄິ່ງພຸ້ນເດີ. ຢູ່ບ້ານ. ໂດຍ ອັນນີ້ 2 ເຊັນນີ້ເນາະ. ແລ້ວກໍມັນຈະລຸມ ມັນກໍບໍ່ພຽງກັນ. ໂດຍ ປະມານນັ້ນພີ່ນ້ອງເນາະ. ພີ່ນ້ອງເນາະ ເພິ່ນຊິຕອກໄລ່ ແລ້ວກໍບີບທາງປາຍເຂົ້າ ແລ້ວໄລ່ກົດເຂົ້າມາເນາະ. ພໍ່ຊ່າງ ອັນວ່າຂ້ອຍຊິຊື້ສີມາທາໃບປະຕູເລີຍນີ້ກໍໄດ້ຕິເນາະ? ໄດ້ແລ້ວ. ເພາະວ່າເຮົາກົບແຕ່ທາງຂ້າງມັນເດ້ເນາະ. ເຮົາທາເລີຍມັນກໍແຮ່ງຊິບໍ່ເປື້ອນ ແຮ່ງຊິດີເນາະ ແມ່ນບໍ່? ຄັນມີຄົນທາກໍທາເລີຍກໍໄດ້. ບໍ່ຍາກດອກ ອັນນັ້ນເດີ ອັນທາງລູກມາທາກໍໄດ້ດອກ ທາສີຊິ. ໂອ້ຍ ດຽວຊິທາສີໃຫ້ນ້ອງເພິ່ນກ່ອນ ເພາະວ່າພະຍາຍາມເອົາຂຶ້ນຕິດ ແລ້ວມັນຈັ່ງບໍ່ຕິດຝຸ່ນໄມ້ຫັ້ນນະເນາະ. ເອົາທິນເນີສີຂາວໆເນາະ. ສີທາງຟ້ານະ ມັນບໍ່ແມ່ນເນາະ ໂຕນັ້ນເນາະ. ບໍ່ແມ່ນ. ຜິດພາດທາງເຕັກນິກແຮງອີ່ຫຼີນະ. ຊິໄປເອົາສີຂອບປະຕູນີ້ນະ ຊິໃສ່ສີຂາວ ພີ່ນ້ອງເນາະ. ອັນນີ້ທາງນ້ອງເພິ່ນວ່າບໍ່ມັກ ຢ້ານມັນເປື້ອນ ເພິ່ນວ່າ ມັນບໍ່ເປື້ອນ ພີ່ນ້ອງ ມັນເປັນສີແບບ ເປັນສີໄມ້ເດ້ ມັນບໍ່ແມ່ນສີຜະໜັງເນາະ. ຢຽບໄດ້ຕິນີ້ເນາະ. ໂອ້ ຂ້ອຍຢ້ານມັນເດີງວັບລົງເດ້ເນາະ. ນີ້ຈະຕອກຫູບໍ່ເພາະເຂົ້າເດີ ຕອກເຕີບບໍ່ເພາະເຂົ້າເດີ. ປານິນກະ ເອົາໄດ້ແລ້ວເນາະ. ຕົ້ມໝາກອວກ. ໂອ້ ເປື່ອຍໄປແລ້ວບາດ. ບົວຕົ້ມແຕ່ພຸ້ນ ມັນສຸກແລ້ວບໍ່ຈັກແມ່ ໝາກບວບຫັ້ນນະ ມັນບໍ່ເປື່ອຍແລ້ວບໍ່ ຕົ້ມໝາກບວບ ຍັງເນາະ. ເອົາ ທາງເພິ່ນວ່າທາງຊ່າງຢາກພີ່ນ້ອງເນາະ ເພິ່ນເລີຍຕົ້ມໝາກບວບສູ່ກິນ. ມັນຊິບໍ່ເປື່ອຍ ມັນຄວາມເຈົ້າດອກບໍ່ເນາະ ອ້າຍເນາະ. ເນາະ ລວກແບບເຈື່ອງ ມັນສະບັ້ນໄປຊື່ເນາະ. ຈຶບ ເຂົາບອກເຂົາລະງັດນະ ຄືເກົ່າ. ຕົວນີ້ກໍ ໂອ້ຍ ໄມ້ນີ້ເນາະ ໄມ້ມັນເປັນຕາ ບໍ່ ຈັດແບບນີ້ເຂົາ ຫຶ ຈັດແບບນີ້ ເຮັດໄດ້ບາດນີ້ ເຮັດ ອັນນັ້ນຈັດເອົາເຂົ້າມາໃນ ເຄື່ອງໄທເອົາເຂົ້າມາໃນ. ໃສ່ແບບງັດບໍ່? ບໍ່ມີປາກກາເຫຼັກໜ້ອຍເນາະ. ມີຢູ່ ບໍ່ໄດ້ຖື ມັນໜັກເນາະ. ໂອ້ ໜັກພີ່ນ້ອງເນາະ ໃສ່ລົດໃຫຍ່ໄຄຢູ່ ໃສ່ລົດຈັກນີ້ຢູ່ ເອົາໃສ່ແຕ່ປາກການີ້ ຖົງຕະປູກໍຖືໄປບໍ່ໄດ້ແລ້ວບາດນີ້. ໃຊ້ຊ່ຳຊິມີເນາະ ແຕ່ງານກໍອອກມາດີຄືເກົ່າ ຢູ່ທີ່ຄວາມໃສ່ໃຈຂອງຊ່າງເພິ່ນພີ່ນ້ອງເນາະ. ເຮັດວຽກບາດນີ້ ເອົາດ້າມຕີຍັດອີກບໍ່? ຕອກນັ້ນມັນຄືເກົ່າ ເປັນຈັ່ງໃດ? ເຄາະ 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 ຈຳ ເຄາະ. ມັນຢູ່ບໍ່ຢູ່ ຕ້ອງຫາແນວຮອງຢູ່ ເອົາດ້າມສາກບໍ່ຮອງອີກ. ອຶບ ເຮັດວຽກບາດນີ້ ຕອກຂ້າງ ຕອກຈິກໆເຂົ້າຂ້າງ ເກາະເຂົ້າລະ ມີສີ່ແຜ່ນນະ ມັນປວດແຮງ ໄມ້ສີ່ແຜ່ນນ້ອຍເນາະ. ແມ່ນ ປວດແຮງອີ່ຫຼີຕົວນັ້ນ ລັດບໍ່ໄດ້ ລັດໄດ້ ໂດຍ ໂອ້ ບໍ່ຢູ່ ບໍ່ຢູ່ ໄລ່ອອກເລີຍ. ເອົາ ຕອກຢູ່ລຸ່ມພີ້ ຕອກຢູ່ລຸ່ມຮະ ນີ້ນະ ຕອກນີ້ ຕອກລັດຄືເກົ່າ ນີ້ຕະປູໃຫຍ່ນະ. ໂອ້ ຂ້ອຍຢ້ານວົງເດືອນມັນຈວດເດ້. ເຄີຍໄດ້ເຕະລູກໝູນີ້ ໃຄມັນໃສ່ແຜ່ນຕັດກະເບື້ອງ ເຂົາວ່າໃສ່ແຜ່ນຕັດໄມ້ຮຽບຮ້ອຍ ໝຸ່ນເບິດຂາຂ້ອຍ. ອຶບ ມັນຊິປີນໄກເນາະ. ໂອ້ ໄດ້ການ ໄດ້ການບາດນີ້. ອຶບ ແຕ່ຕົວນີ້ງາດແຕ່ໄມ້ ໄມ້ອອກຊື່ໆ ອັນປູກອອກແລ້ວ ຫົວມັນເນາະ. ເອົາ ພີ່ນ້ອງເນາະ ໄດ້ລະສ່ຳນະ. ເອົາເປັນສີມາທາວົງກົບ ຂອບວົງກົບກັບໃບປະຕູກ່ອນ ແລ້ວກໍລູກຕິ່ງ ລູກຕິ່ງປະມານຈັກມັດ ພໍ່ຊ່າງ ໄວ້ ໃສ່ແຕ່ເນາະ ໃສ່ແຕ່ຫ້ອງນີ້ໄວ້ ແມ່ນບໍ່? ແມ່ນ ໃສ່ແຕ່ຫ້ອງນີ້ໄດ້ ເພິ່ນແອ້ມຕົວນີ້ເດ້ ແອ້ມຕົວນີ້ ແອ້ມຕົວນີ້ບໍ່? ສຸດເດັ່ງເລີຍພີ່ ບໍ່ ບໍ່ ເພິ່ນອ້ອມຕົວນີ້ຕິ? ໃສ່ຕົວນີ້ຄືເກົ່າ ແມ່ນ ເພາະວ່ານີ້ເພິ່ນຊິໃສ່ປະຕູບໍ່? ແມ່ນແຫຼະ ຄັນວ່າໃສ່ຫ້ອງນີ້ມັນ ແມ່ນບໍ່ລຸງ? ອັນນີ້ເຮັດເປັນແອ້ມຂຶ້ນເດ້ເນາະ. ໂອ້ ໂດຍ ວ່າເກືອບພາກັນເຂົ້າໃຈຜິດເນາະ. ຄືເກົ່າເນາະ ປະມານສາມມັດ ແມ່ນ ສາມມັດຊິເຫຼືອຢູ່ສາມສີ່ ແລ້ວກໍລູກຕິ່ງໃຫຍ່ອັນໜຶ່ງເນາະ. ແມ່ນ ໂດຍ ສາມມັດສີ່ ຍັງຕົວໃຫຍ່ອັນໜຶ່ງ ໂດຍ ມີແຕ່ຊິເອົາອັນມາໃຫ້ເພິ່ນເລີຍໂລດແຫຼະເນາະ ເພື່ອເປັນການບໍ່ເສຍນາລິກາພີ່ນ້ອງເນາະ. ດຽວເອົາຂຶ້ນມາທາສີທາງນີ້ກໍໄດ້ເນາະ ພໍ່ຊ່າງເນາະ ເພາະວ່ານັ້ນແລ້ວເລີຍ. ຍັງບໍ່? ຍັງຊິກົບອີກເນາະ ທາຢູ່ຕາລາງຍັງເດັກນ້ອຍຫຼິ້ນໄດ໋. ໂອ້ ໂດຍໆ ເນາະ ເອົາໂຈະໄວ້ກ່ອນຊະພີ່ນ້ອງເນາະ. ໂດຍ ດຽວຊິຫາບ່ອນອັນນັ້ນເອງດອກຊະພີ່ນ້ອງເນາະ ຢູ່ພຸ້ນກໍໄດ້ຕິເນາະ. ເອົາຢູ່ພຸ້ນລະຊະພີ່ນ້ອງເອີຍ ຈະເບິ່ງອີກກ່ອນພີ່ນ້ອງເນາະ. ອັນນັ້ນ ໂອ້ ໜ້າແຮງຄັກແລ້ວນະ ອັນນັ້ນແຮງຄັກແລ້ວ ລູກລາວຫຼາຍຊ້ຳ ເນາະພີ່ນ້ອງເອີຍ. ເອົາ ໄດ້ກະລຸ້ນຕື່ມເບິ່ງນຳກັນອີກ. ສີຂອບປະຕູ ຂອບວົງກົບນີ້ສ່ວນຫຼາຍເຂົາກໍເອົາເປັນສີຂາວໜ້ອຍ. ນ້ອງເພິ່ນວ່າບໍ່ມັກທາສີໂຕນັ້ນ ນ້ອງເພິ່ນອາດຊິບໍ່ເຂົ້າໃຈກໍໄດ້ພີ່ນ້ອງເນາະ. ໂອ້ໂຫ ຕົກແຫຼະ. ເອົາໄປພີ່ນ້ອງເອີຍ ບາດນີ້ເນາະ ດຽວໄປຫາເບິ່ງອຸປະກອນກ່ອນ. ຕອນນີ້ກໍພາກັນລໍຖ້າໄມ້ເຊີລ່າຢູ່ເນາະ ທາງລຸງເພິ່ນສັ່ງໄມ້ເຊີລ່າມາເພີ່ມອີກ ຍັງບໍ່ພໍເດີພີ່ນ້ອງເດີເນາະ. ມື້ວານນີ້ເງິນບໍ່ພໍເພິ່ນ ເພິ່ນວ່າ ເງິນບໍ່ພໍໄມ້ເພິ່ນເນາະ. ບັນໄດລະພີ່ນ້ອງເນາະ ຄັກ ງາມໆໆເນາະ. ໂອ້ຍ ຝົນຕົກບາດນີ້ ລະຫວ່າງລໍຖ້າໄມ້ເຊີລ່າກະຝົນເທລົງມາພີ່ນ້ອງເອີຍເນາະ. ໃສ່ກ້ວຍ ຊົນຝົນກ່ອນ. ອ້າຍ ຝົນຕົກ ບໍ່ແມ່ນເປື່ອຍເບິດແລ້ວບໍ່ລະ? ອໍ ຜັກໝາກບວບ ບໍ່ແມ່ນໝາກບວບເນາະ ຍ້ອນໝາກບວບ ຂ້ອຍກໍຮຽກວ່າໝາກບວບ. ເນາະ ມັນບໍ່ໄດ້ເປັນໝາກ. ອໍ ໂດຍໆ ເນາະ ຍອດ ມັນເປັນຍອດ. ທາງຕູ້ບໍ່ເພິ່ນລົງມືເອງເນາະ. ໂອ້ ລົງມາແລ້ວ ເອົາບໍ່ແປັດຕັດ. ມື້ນີ້ກໍບໍ່ໄດ້ນອນ ບໍ່ໄດ້ ມີແຕ່ຢືນ ບໍ່ຢາກນອນອີກເລີຍ. ມື້ນີ້ບໍ່ຢາກນອນອີກ ບໍ່ລົບ. ມີແຮງ. ໂອ້ ມີແຮງຢູ່ບໍ່? ເຂົ້າໃນຈຸດອັນນີ້ກໍບໍ່ໄດ້ນອນນຳ ເນາະ. ແຮງເລີຍ. ໂອ້ ໂດຍ ໂດຍ ເນາະ ໄດ້ຢາດີເລີຍເນາະ. ອັນນີ້ຊິຕຳຕຽວໃຫ້ທາງຊ່າງບໍ່? ຊ່າງແນ່ແຫຼະ. ເໜື່ອຍ. ເໜື່ອຍແລ້ວນະ. ໂດຍ ໂດຍເນາະ ມັນບໍ່ຮົ່ວບໍ່ຝົນນີ້? ເຈົ້າຂາຍນັ້ນບໍ່? ຂາຍຄອຍບໍ່? ບໍ່ໄດ້ຂາຍຄອຍບໍ່? ບໍ່. ຖັງນັ້ນຄືໄວ້ໃນແທ້. ຄອຍຢູ່ເຮືອນກໍມີລູກເອີຍ ແມ່ບໍ່ໄດ້ມາ. ມີນ້ຳບໍ່? ແມ່ນ. ຄືບໍ່ອອກໄປໂຕ່ງນ້ຳໄວ້ເພາະ ວ່ານະ ເຄື່ອງຫັ້ນນະ ໃຫ້ກັນ. ເອົາໃສ່ເຄື່ອງໄວ້ ຢ້ານມັນປຽກ. ໂດຍ ໂດຍ ເອົາ ແລ້ວແຕ່ເພິ່ນໄປເລີຍເນາະ. ຕົ້ມໄຂ່ຄັບ ຕົ້ມໄຂ່ຄັບ ຜັກບວບ ເນາະ ຈຳຊິກິນບາດນີ້ເນາະ. ໂອ້ ໂຕທາງນີ້ພີ່ນ້ອງເອີຍ ເຮັດ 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 ເຮັດ. ໂອ້ ລົ້ມແລ້ວ ລົ້ມແລ້ວ. ໄດ້ບໍ່ ໄດ້ບໍ່? ເຮັດ ໄດ້ຢູ່ບໍ່? ບໍ່ໄດ້ຊ້ຳບາດ ເຮັດ ອອກໄປກໍຢ້ານໄມ້ປຽກພີ່ນ້ອງເນາະ. ໂອ້ ເອົາໄດ້ ຂອບໃຈ ຂອບໃຈ. ໂດຍ ໂອ້ ເຮັດບາດນີ້ ເຮັດ ເຮັດ ປໍ ບີໜ້າກໍແຕກໄປແລ້ວເນາະ. ເຮັດ ໂອ້ ບໍ່ໄປ ເຮັດ ໂອ້ ໂອ້ ລຳບາກແລ້ວລາວວ່າ ມັນບໍ່ລຳບາກກັນແນວໃດ ໃສ່ທັງໜ້າຫຼາຍ ຕີນມັນຫຼຸບມາຂີ້ຕົມ. ໄປ ສະບາຍດີຈ້ະ. ລໍ້ຢູ່ ອັນຢູ່ລໍ້ຫຼັງນັ້ນ. ໂອ້ ລົມພີ່ນ້ອງເອີຍ ໜັກໜາຫຼາຍໂພດ. ນີ້ ທາງນີ້ ຮູ້ຈັກລາວບໍ່ມື້ກີ້ນີ້ນ້ອງລັງ? ຮູ້ຈັກບໍ່ຄົນມື້ກີ້ນີ້? ໂອ້ ຊ້ຳເນາະ. ຮະ? ຖ້າບໍ່ພໍດີແລ້ວວ່າຊ່ຳນີ້ກໍເໝາະ ໃສ ມາບໍ່ໄດ້. ໄດ້ມາຊວນ. ໂອ້ ພໍດີແລ້ວ. ມື້ນີ້ກັບເຂົ້າຊ່າງມີ ມາເຂົ້າຮົ່ມພີ້ລະ. ເອົາ ມັນຊິຕົກເຫ່ຍແລ້ວ. ໃຫ້ຊ່າງບໍ່? ເອີ ໃຫ້ເພິ່ນມາຍື່ນມາເອົາ. ໂອ້ ແຕ່ກໍຍື່ນເຈີ ເຈົ້າກໍຈະໄປເຈີ ໜຶ່ງກັນ ເອີ ອັນໃດລະ? ແບ່ງນຳກັນຈ້າ. ແບ່ງເລີຍ. ຫຍັງຫັ້ນນະ? ໂອ້ ທາງຕູ້ພໍ່ເພິ່ນຕຳແຈ່ວໃຫ້. ອໍ ໂທ້ ຝົນຕົກບາດນີ້ ໄມ້ຊິມາຢູ່ບໍ່? ໄມ້ລະຊິມາຢູ່ບໍ່? ມາຢູ່ພີ່ນ້ອງເນາະ. ມີແຕ່ປ້ອນຂຶ້ນນີ້ກໍໄດ້ນ້ອງລັງ. ໂດຍ. ໃຫ້ທາງພໍ່ຊ່າງເພິ່ນມາຍື່ເອົາ. ອັນນ່າ ອ້າຍ ຂີ້ໄມ້ມາພີ້ ຂີ້ໄມ້ເຂົ້າຕາແລ້ວ. ມາແລ້ວເພິ່ນຕົວເຕ້ຍ. ອັນ ພໍ່ຊ່າງ ຂຶ້ນບໍ່ໄດ້ເດ້ນີ້ ຕົກຕຸລຸຍໄດ້ເດ້ນີ້. ເອີບ ໂອ້ຍ ຖ້ວຍພິກງວບເຂົ້າຕານັ້ນພໍແຮງໂລດເນາະ. ເອີ ເອົາ ອັນນີ້ມັນກໍຊົນເຊົາໄດ້ແລ້ວພີ່ນ້ອງເນາະ ແຕ່ວ່າທາງຊ່າງເພິ່ນຍັງພາກັນເຮັດກົບໄມ້ຢູ່ຂ້າງບົນ ກໍເລີຍຢູ່ຕະລຸ່ມຕະລ່າງບໍ່ຄ່ອຍໄດ້ ຂີ້ໄມ້ເຂົ້າຕາເນາະ. ບໍ່ຢູ່ບໍ່ເຊົາເນາະລາວເນາະ ມີແຮງແລ້ວລາວວ່າ. ເອີ ເພິ່ນມີແຮງແລ້ວເພິ່ນເຮັດວຽກເນາະພໍ່ເຈົ້າເນາະ. ເອີ ໂອ້ຍ ບໍ່ເຂົ້າຮົ່ມກ່ອນບໍ່? ບໍ່ເຂົ້າຮົ່ມກ່ອນບໍ່? ຝົນຕົກຫາ. ເອີ ເອົາ ພີ່ນ້ອງເນາະ. ໂອເຄ ອ້າຍ ສະຫຼຸບອ້າຍ ອັນນີ້ຊິເຮັດເປັນສີຂາວໃຫ້ເດີ. ແມ່ນບໍ່? ໄປເບິ່ງຢູ່ ໄປເບິ່ງດູ ອ້າຍຊິອະທິບາຍໃຫ້ຟັງ ນັ້ນບໍ່ເຂົ້າໃຈ. ອັນນີ້ເປັນສີຂາວ ເຂົ້າໃຈບໍ່? ແບບຂອບບ້ານອ້າຍເຈົ້າເດ້ເນາະ. ມື້ວານນີ້ຖາມນ້ອງເພິ່ນ ນ້ອງເພິ່ນວ່າມັນບໍ່ງາມ. ຕາມຈິງກໍຕ້ອງສີຂາວເນາະລຸງເນາະ ນີ້ເນາະ. ຂອບວົງກົບນີ້ ອັນນີ້ແມ່ນເບິດນີ້ ນີ້ສີຂາວເບິດເລີຍນີ້. ເຮົາອາດຊິທາແຕ່ທາງນີ້ມັນ ທາແຕ່ທາງນີ້. ອັນນີ້ມັນບໍ່ທາກໍໄດ້ນີ້ ເພາະວ່າມັນຊິຕອກເຂົ້າກັບໄມ້ ທາສາມດ້ານ ນີ້ ນີ້ ນີ້. ເອີ ອັນທີ່ຈິງອັນຂອບອັນນີ້ມັນບໍ່ທາກໍໄດ້ນີ້ ເພາະວ່າມັນຊິເຮັດໃຫ້ປະຕູມັນຕິດ. ທາແຕ່ອັນນີ້ມັນນີ້ກໍໄດ້ລະ. ອັນນີ້ມັນປະໄວ້ເປັນຂອບປະຕູເນາະ. ອັນນີ້ກໍທາຄືກັນນີ້ ສອງ ສີ່ ຫົກ ແປດ ເກົ້າ ໃບສອງ ອັນນັ້ນກໍເຈັດ ລູກຕິ່ງອີກບາດເດີ. ເອົາສີທີ່ເຮົາເວົ້າກັນໄວ້ເນາະ. ສີຫຍັງກໍໄດ້. ວ່າໄປເອົາສີຫຍັງດີບາດ. ເອົາກໍສີຫຍັງກໍໄດ້ເບິດ. ເອົາບໍ່ສີນີ້? ໂອ້ຍ ຮະ ເອົາ ເຮົາວ່າສີຫຍັງກໍໄດ້ ຊິເອົາສີແດງໃຫ້ບາດນີ້ເນາະ. ງາມກໍສີແດງ ແຕ່ວ່າ ທີ່ເຮົາເວົ້າກັນໄວ້ຫັ້ນບໍ່? ຕາມໃຈເລີຍ ຕາມໃຈເລີຍ. ເຮົາເລືອກແລ້ວເດ້ ໂດຍ ສະຫຼາກກໍເຮົາເລືອກ ໂອເຄ ສີກໍເຮົາ ໂອເຄ ຕໍ່ໄປກໍຊິບໍ່ເລືອກແລ້ວ ຕໍ່ໄປກໍຊິບໍ່ເລືອກແລ້ວ. ໂອ້ຍ ຝົນຕົກພີ່ນ້ອງເນາະ ຝົນຕົກແດດອອກແຮງຂະໜາດເລີຍ. ແນມເດີ ບາດນີ້ລົງມາເດີ ໂດຍ. ເອົາ ພໍດີ ຫຼາຍບໍ່ຢາກມີດອກ ຊ່າງຕົວນີ້ນີ້ ຖືວ່າລົງມາທົດລອງເບິ່ງຊ່າງພໍດີພີ່ນ້ອງເນາະ. ບອກອີກຢ່າງໜຶ່ງນັ້ນ ຕະປູມັນກະແບບດີແດ່ ມີຢາງໜາ ມີຢາງ ໂດຍ. ບາງລຸ້ນຊິມີຫົວສ່ຳໂປ້ມືນີ້ແຫຼະ ແລ້ວກະມີເປັນດອກ ອັນດອກ ອັນນີ້ນັອດ ມັນຮ້ອນ ຖືກຄວາມຮ້ອນແລ້ວມັນເປື່ອຍລົງເລີຍ ໂດຍ ຕິດເລີຍເນາະ ຕິດເລີຍ. ເອີ ເປັນຄືຢາງມະຕອຍຢູ່ນະ ຖາວອນເລີຍ. ເອົາເນາະ ສຳລັບຄລິບນີ້ກໍຂໍຕົວລ່ຳລານ້ອງລາງເດີເນາະ. ມາແຈ້ງຕື່ມອີກວ່າ ອັນນີ້ສີຂາວເນາະ ອັນນັ້ນເປັນສີທີ່ອ້າຍໃຫ້ບອກຫັ້ນແຫຼະ ສີໄມ້ສັກຄືເກົ່າເນາະ ຫຼືວ່າໄມ້ດູ່ແດງເນາະ ແດງ ບໍ່ແມ່ນເນາະ ບໍ່ແມ່ນໄມ້ດູ່ແດງເດ້ ສີໄມ້ສັກ ຄືໄມ້ສັກນີ້ແຫຼະ ແຕ່ຊິເຂັ້ມໜ້ອຍໜຶ່ງ. ແມ່ນ ງາມ ອໍ ອໍລຶ ຕອນນີ້ກະເຕົາລຶຕອນນີ້. ໂອເຄ ເອົາ ອ້າຍໄປກ່ອນເນາະ. ໂດຍ ສະບາຍດີເຈົ້າ. ໄປພີ່ນ້ອງເອີຍເນາະ ພໍ້ກັນຄລິບໜ້າກັນແລ້ວກັນ. ຄລິບນີ້ຂໍຕົວລ່ຳລາກ່ອນເນາະ ລໍຖ້າໄມ້ເຊີລາ ຟ້າຝົນກະນຳລົງມາບາດນີ້ເນາະ ປຽກຕອດຍອດພີ່ນ້ອງເອີຍ. ວ່າແຫ້ງໄດ້ບໍ່ກີ່ມື້ ປຽກອີກແລ້ວເນາະ. ໄປຊັ້ນ ເຮົາຂໍຕົວລ່ຳລາແລ້ວ ສະບາຍດີເຈົ້າ.